ອັນຍອງຮາເຊໂຍ ສະບາຍດີ ແລະ ສະຫວັດດີ. ວັນນີ້ຜົມກໍຢູ່ທີ່ບ້ານ. ວັນນີ້ຜົມຈະໄປສົ່ງຫຼານສາວຜົມໄປຂຶ້ນລົດເມໄປຫວຽດນາມ ເພື່ອໄປຮຽນຕໍ່. ຫຼານສາວຜົມຢູ່ທີ່ເມືອງບົວລະພາ ແຂວງຄຳມ່ວນ ແລະ ຕອນນີ້ເທີມາພັກທີ່ບ້ານຂອງຜົມທີ່ທ່າແຂກໜຶ່ງຄືນ ແລະ ຕອນນີ້ກໍເປັນຕອນເຊົ້າ ເທີກຳລັງກະກຽມເຄື່ອງ ເພື່ອຈະອອກເດີນທາງໄປຮຽນຕໍ່ທີ່ປະເທດຫວຽດນາມ. ກໍນຳທຣິບຫວຽດນາມຄັບ. 한국 공부해요. ນີ້ກໍກຽມທີ່ຈະອອກເດີນທາງແລ້ວ. ຂ້ອຍກໍກຽມເອົາເຄື່ອງຂຶ້ນລົດ ແລະ ໄປສົ່ງລາວຢູ່ບ່ອນຂຶ້ນລົດເນາະ, ລົດມາແຕ່ວຽງຈັນ ເພື່ອຈະໄປຫວຽດນາມເນາະ. ຂ້ອຍກໍໄປສົ່ງລາວຢູ່ແຄມທາງ ບ່ອນນັ່ງຖ້າລົດໄປຫວຽດນາມ. ຕອນນີ້ເປັນຕອນເຊົ້າ 7 ໂມງເຊົ້າ. ຂ້ອຍມາຮອດ ກໍມາຂົນເຄື່ອງລົງໃຫ້ລາວ ໃຫ້ລາວນັ່ງຖ້າລົດຢູ່ນີ້ ເພື່ອລົດມາແຕ່ວຽງຈັນ ກໍປະມານ 8 9 ໂມງກໍຮອດຢູ່ນີ້ເນາະ. ຂ້ອຍຖາມລາວວ່າອອກເດີນທາງແຕ່ທ່າແຂກໄປຮອດຊາຍແດນຈັກໂມງ? ລາວຕອບວ່າ ຖ້າແມ່ນຂຶ້ນລົດ 8 9 ໂມງ ຮອດຊາຍແດນກໍປະມານ 12 ໂມງ. ຖ້າວ່າຮອດທີ່ລົງ ຮອດໂຮງຮຽນກໍປະມານ 7 8 ໂມງແລງຂອງມື້ນີ້ນະ, ກໍຖືວ່າໄກເຕີບເນາະ. ແລ້ວຂ້ອຍກໍຂໍອວຍພອນໃຫ້ນ້ອງສາວຜົມເດີນທາງດ້ວຍຄວາມປອດໄພ. ຕ້ອງຂໍອະໄພທີ່ເວົ້າລາວ ແລະ ເວົ້າໄທປະປົນກັນໄປ. ບາງທີມັນກໍຄຸ້ນເຄີຍຕິດປາກເນາະ ເພາະວ່າເຄີຍເວົ້າພາສາໄທໜ້ອຍໜຶ່ງ ແລ້ວກໍເວົ້າພາສາລາວແດ່. ຂ້ອຍຕ້ອງຂໍໂທດຫຼາຍໆເດີ ທີ່ເວົ້າພາສາລາວແດ່ ພາສາໄທແດ່ ປະປົນກັນໄປເນາະ. ແລ້ວກໍຕອນນີ້ຂ້ອຍກໍຢູ່ບ້ານ ພໍ່ຂອງຂ້ອຍໄດ້ມາຮອດຕອນແລງມື້ວານນີ້. ມື້ນີ້ຕອນເຊົ້າປະມານ 8 ໂມງເຊົ້າ ລຸງເພິ່ນໄປຕະຫຼາດເນາະ ແລ້ວໄປຊື້ອາຫານມາສອນໃຫ້ຂ້ອຍເຮັດອາຫານ ເຮັດອາຫານເກົາຫຼີ ເປັນອາຫານແກງກິມຈິເກ ເທັນຈັງຈິເກ ແລ້ວກໍເຮັດໝູຍ່າງ ແລ້ວກໍຜັດໝູແບບສະໄຕເກົາຫຼີເນາະ. ອັນນີ້ເປັນເພື່ອນຂອງພໍ່ເນາະ ວ່າເພື່ອນຂອງຄຸນພໍ່ ທີ່ວ່າເດີນທາງມາຈາກປະເທດເກົາຫຼີ ເພື່ອຈະມາທ່ອງທ່ຽວ ແລ້ວກະມີນ້ອງຊາຍຂອງພໍ່ແດ່ເນາະ ເດີນທາງມານຳ. ມື້ນີ້ເພິ່ນກໍມາເຮັດກິນເອງ ແບບເຮົາເຮັດອາຫານເກົາຫຼີຫັ້ນບໍ່ຄ່ອຍເກັ່ງປານໃດເນາະ. ເພິ່ນກໍເລີຍມາສອນເຮັດແກງກິມຈິເກ ເທັນຈັງຈິເກ ແລ້ວກະຜັດໝູ. ມື້ນີ້ເພິ່ນເຮັດສາມເມນູ ຂ້ອຍໄດ້ຮຽນຮູ້ຈາກເພິ່ນຫຼາຍໆຢ່າງເນາະ. ຄັນບໍ່ມີໃຜສອນກະບໍ່ຮູ້ ມີແຕ່ໄດ້ເບິ່ງຢູ່ໃນຢູທູບ. ມື້ນີ້ດີໃຈຫຼາຍທີ່ວ່າລຸງ ແລ້ວກະນ້ອງຊາຍຂອງພໍ່ ແລ້ວກະພໍ່ກັບມາຈາກໄປທ່ຽວຢູ່ວັງວຽງ ເປັນເວລາໜຶ່ງອາທິດເນາະ. ຕອນນີ້ກໍພໍ່ກັບໄດ້ມາຮອດບ້ານແລ້ວ ແລ້ວກະລຸງກໍເດີນທາງມານຳເນາະ ເພື່ອນຂອງຄຸນພໍ່ຫັ້ນແຫຼະ ເດີນທາງມານຳ ມາ າແລ້ວເພິ່ນກໍມາສອນເຮັດອາຫານເກົາຫຼີ ເປັນສະໄຕເກົາຫຼີ. ແຕ່ວ່າຂ້ອຍກໍເຮັດຢູ່ອາຫານເກົາຫຼີ ແຕ່ວ່າມັນອາດຈະລົດຊາດບໍ່ຄືກັນເນາະ. ມື້ນີ້ເພິ່ນກໍເລີຍມາສອນລາຍລະອຽດ ເພາະວ່າເຮືອນເຮົາມັນມີແຂກມາຫຼາຍ ມີແຂກເກົາຫຼີມາຫຼາຍ ອາທິດໜຶ່ງສອງອາທິດນີ້ບໍ່ຕ່ຳກວ່າ 20-30 ຄົນເຂົ້າມາ. ເຂົາເຈົ້າເຂົ້າມາແວະ ເຂົ້າມາຫຼິ້ນຫາ ມາກິນເຂົ້າ ບາງທີກະໝູ່ຄູ່ລາວມາກະອາດຈະໄດ້ມາກິນເຂົ້າຢູ່ເຮືອນນີ້ ເພາະວ່າພໍ່ຮັກຂອງຂ້ອຍກະເປັນຢູທູບເບີ ຢູທູບເບີຂອງເກົາຫຼີນະ. ຂ້ອຍກະເລີຍລອງເຮັດຄລິບຢູທູບນຳເພິ່ນ ມີຜູ້ຕິດຕາມກະບໍ່ຫຼາຍ ພໍເຮັດພໍໄປເນາະ. ດຳເນີນທຸລະກິດຢູທູບມານີ້ກະ 1 ປີແລ້ວ 1 ປີປາຍ 2-3 ເດືອນນີ້ແລ້ວ ແລ້ວກະມີລາຍໄດ້ແລ້ວໜ້ອຍໜຶ່ງ ບໍ່ຫຼວງບໍ່ຫຼາຍເນາະ ກະພໍເຮັດພໍໄປ. ຖ້າຜູ້ໃດໄດ້ເຫັນຄລິບນີ້ແລ້ວ ຮັບຊົມຄລິບນີ້ແລ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍແດ່ເດີ. ບໍ່ວ່າຈະເປັນ FC ທາງຝັ່ງລາວ ຝັ່ງໄທເນາະ ກໍຊ່ວຍກົດຕິດຕາມແດ່ ເຮົາຊິໄດ້ຮູ້ຈັກກັນຫຼາຍຂຶ້ນກວ່ານີ້. ໄປຫາມາແວ່ເນາະ ມາຖາມໄຖ່ໄດ້. ຕອນນີ້ຂ້ອຍຢູ່ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ. ສຳລັບຄົນເກົາຫຼີທີ່ວ່າເຂົ້າມາຫາກະມີຄົນຫຼາຍປະເພດເນາະ, ບາງຄົນກະເປັນນັກທຸລະກິດ, ບາງຄົນກະເປັນນັກທ່ອງທ່ຽວ ຫຼາຍຢ່າງ. ພວກເຂົາເຂົ້າມາ ບາງຄົນກະມາຕິດຕໍ່ເລື່ອງຄ້າຂາຍ. ຂ້ອຍກະພໍໄດ້ພາສາເກົາຫຼີໜ້ອຍໜຶ່ງເນາະ, ບໍ່ທັນໄດ້ຫຼາຍ, ກຳລັງຮຽນຢູ່. ເປັນຈັ່ງໃດກະຮັບຊົມວິດີໂອໄປນຳກັນເດີ, ຢ່າຟ້າວເບື່ອຟ້າວໜ່າຍ ເພາະວ່າວິດີໂອມັນກະບໍ່ຢາກເປັນສະໄຕລາວປານໃດ, ມັນຈະເປັນສະໄຕເກົາຫຼີ ເພາະວ່າຄົນເກົາຫຼີເຂົາມັກຊົມແບບຍາວໆໄປ, ເວລາກະປະມານ 10 ນາທີຫາ 10 ປາຍນາທີເນາະ. ຂ້ອຍກໍຕ້ອງໄດ້ຖ່າຍພາບແບບນີ້ລະໃຫ້ເພິ່ນຊົມໄປ ເບິ່ງໄປນຳກັນນີ້ແຫຼະພີ່ນ້ອງເອີຍ. ຟ້າວເບື່ອຟ້າວໜ່າຍ, ເບິ່ງແລ້ວກໍຢ່າລືມກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍແດ່ເດີ. ດຽວນີ້ກໍມີ FC ທາງຝັ່ງໄທ ແລ້ວກະຝັ່ງລາວເນາະ ຕິດຕາມຢູ່ກໍບໍ່ຫຼາຍ. ຂ້ອຍກໍເລີຍອອກມາພາກພາສາລາວ ພາສາໄທ ອະທິບາຍໃຫ້ໄດ້ເຂົ້າໃຈເນາະ, ເພາະວ່າແຕ່ກ່ອນຫັ້ນຂ້ອຍລົງຄລິບກໍມີແຕ່ວ່າບໍ່ໄດ້ເວົ້າຫຍັງເນາະ, ມີແຕ່ຖ່າຍໆ ແລ້ວກະອັດຄລິບລົງໄປຊື່ໆ ບໍ່ໄດ້ບັນລະຍາຍແມ່ນຫຍັງ ເພາະວ່າມັນບໍ່ມີຄົນລາວ ແລ້ວກໍຄົນເກົາຫຼີ ຂໍອະໄພ ມັນບໍ່ມີຄົນລາວ ຄົນໄທຕິດຕາມເນາະ. ແຕ່ຕອນນີ້ຂ້ອຍໄປກວດກາເບິ່ງ ເພາະວ່າມີຄົນລາວຕິດຕາມຢູ່ ແລ້ວກໍມີຄົນໄທແດ່ເນາະ ສະຫະລັດອາເມລິກາ ສ່ວນຫຼາຍກໍຊິເປັນປະເທດເກົາຫຼີຫຼາຍກວ່າໝູ່ເນາະ ເພາະວ່າຊ່ອງເປັນອີເມວແມ່ນຫຍັງກໍຂຶ້ນຢູ່ກັບປະເທດເກົາຫຼີໝົດຫັ້ນນະ ກໍເລີຍມີແຕ່ຄົນເກົາຫຼີຕິດຕາມເນາະ. ຄົນລາວກໍອາດຈະມີຍາດຕິພີ່ນ້ອງ ຜູ້ໃດທີ່ຮູ້ເຂົາເຈົ້າກໍຊ່ວຍກົດຕິດຕາມ ແລ້ວກໍມີພີ່ນ້ອງຢູ່ທາງຝັ່ງໄທແດ່ເນາະ ຫຼືວ່າຄົນຮູ້ຈັກກໍມີຢູ່ທາງຝັ່ງໄທ ເພິ່ນກໍເປັນຄົນ ເປັນຜູ້ໃຫຍ່ ເປັນຄົນທີ່ມີໜ້າມີຕາຢູ່ໃນປະເທດໄທເນາະ ເພິ່ນກໍຊ່ວຍຕິດຕາມ ຊ່ວຍຊັບພອດມາ ຊ່ວຍໃຫ້ຄຳຄິດເຫັນມາຫຼາຍຢ່າງເນາະ. ເພິ່ນກໍເປັນນັກທຸລະກິດທີ່ວ່າສື່ສານກັບຄົນຕ່າງປະເທດເນາະ. ຂໍອະໄພທີ່ມື້ນີ້ໄດ້ກ່າວເຖິງຊື່ຂອງເພິ່ນເນາະ. ເພິ່ນກໍເປັນຄົນລຸງຜູ້ໃຈດີຜູ້ໜຶ່ງທີ່ຊ່ວຍສະໜັບສະໜູນເຮົາມາໂດຍຕະຫຼອດ, ໃຫ້ຄຳຊີ້ແນະ ຕິຊົມ ແລະ ເຮົາກໍໄດ້ຮັບຄຳຕິຊົມນັ້ນໄປປັບປຸງ ແລະ ປ່ຽນແປງເນາະ ເພື່ອໃຫ້ມັນດີຂຶ້ນ. ເອົາລະ ຄລິບນີ້ກໍເດີນທາງມາຮອດທ້າຍລາຍການແລ້ວເນາະ. ກໍບໍ່ມີຫຍັງຫຼາຍ ມີແຕ່ວ່າເຂົາເຈົ້າເຮັດອາຫານ ແລ້ວກະມາກິນອາຫານ ກິນເຂົ້າຮ່ວມກັນເນາະ. ຂ້ອຍກໍກັບພັນລະຍາກະໄດ້ປີ້ງໝູໃຫ້ເພິ່ນເນາະ. ຫຼັງຈາກກິນເຂົ້າແລ້ວກະຊິແມ່ນກິນ ດື່ມສຸລາໜ້ອຍໜຶ່ງ ເຂົາເຈົ້າກິນເນາະ. ແຕ່ວ່າຄລິບນີ້ມັນກໍຍາວເກີນໄປແລ້ວ. ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້. ຂໍຂອບໃຈທີ່ຮັບຊົມເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍແດ່ເດີ ເພື່ອໃຫ້ຂ້ອຍມີກຳລັງໃຈໄດ້ທຳວິດີໂອຕໍ່ໄປ. ຂໍຂອບໃຈ.